ສະບາຍດີ ມື້ນີ້ເຮົາພາມາຈີ່ເຜັດເຮັດແຈ່ວໃບຜັກທຽມເນາະ. ຂັ້ນຕອນວິດຈີ່ເຜັດກ່ອນໃຫ້ມັນຫອມ. ໝາກເຜັດລະຕ້ອງເລືອກໝາກເຜັດດິບເດີ ບໍ່ເອົາສຸກປານໃດ. ຫຼັງຈາກຈີ່ແລ້ວ ລະເຮົາໄປຕຳປົນກັບໃບຜັກທຽມເລີຍ. ຫຼັງຈາກຈີ່ແລ້ວກະເລີ່ມຕຳເລີຍເນາະ. ເກືອໃສ່ໜ້ອຍໜຶ່ງ. ແລ້ວກະແປ້ງນົວ ແປ້ງນົວນີ້ໃສ່ຫຼາຍກະແຊບຫຼາຍ ນົວຫຼາຍ ຕາມໃຈຄົນມັກເລີຍ. ແລ້ວກະຕຳໝາກເຜັດກ່ອນເນາະ ແລ້ວຈັ່ງເອົາໃບຜັກທຽມໃສ່. ຕຳໃຫ້ແຫຼກເລີຍບໍ່ເຊຟ? ແຫຼກເລີຍ ແຫຼກເລີຍເນາະ. ມື້ນີ້ເຊຟອັນຄົວເຮົາລົງມືເອງເລີຍ. ເລື່ອງແຈ່ວອັນນີ້ເພິ່ນຖະໜັດ ເພິ່ນວ່າຕຳໃຫ້ກິນ. ແມ່ນຫຍັງຕົກ? ມີໃບຜັກທຽມກັບໃບຜັກຫອມປົນດຽວເລີຍເດີ ຕຳໃຫ້ແຫຼກ. ງ່າຍໆ ແຈ່ວນີ້ກິນກັບເຂົ້າໜຽວຮ້ອນໆ ແຊບ. ໃຜຄຶດເຫັນແຈ່ວ ບໍ່ຮູ້ຊິເຮັດແຈ່ວຫຍັງ ລອງເບິ່ງຄລິບນີ້ ລອງໄປເຮັດເບິ່ງເດີ. ກິນເທື່ອໃດກໍຍັງແຊບຄືເກົ່າເນາະ ຍັງຕິດໃຈຄືເກົ່າ. ເຮັດງ່າຍໆ ເຄື່ອງກໍບໍ່ໄດ້ໃສ່ຫຍັງຫຼາຍ. ອຸປະກອນເຮົາກໍມີແຕ່ເກືອ ເຜັດ ແປ້ງນົວ ປາແດກ ແລ້ວກະໃບຜັກທຽມ ແລ້ວກະໃບຜັກຫອມໜ້ອຍໜຶ່ງ ເບິດເທົ່ານັ້ນເນາະ. ຕຳໃຫ້ແຫຼກເລີຍ. ຫຼັງຈາກຕຳແຫຼກພໍປະມານ ກະຕາມດ້ວຍປາແດກເລີຍເນາະ ໃສ່ໜ້ອຍໜຶ່ງພໍມີກິ່ນ. ແຈ່ວນີ້ຂາດບໍ່ໄດ້ຄືປາແດກ ເຊຟເຮົາເພິ່ນວ່າ. ຄົວກະຢາກບານໆໜ້ອຍໜຶ່ງ. ໂອເຄບໍ່ນີ້? ໂອເຄ. ຕັກ ຕັກ ຕັກ. ຊື້ມາໃຫ້ສາວເຕ້ຍນີ້ຊັ້ນ ງ່າຍເນາະ ບໍ່ຍາກ. ລອງຈ້ຳເບິ່ງດູ. ຈ້ຳ ຈ້ຳ. ພໍດີຄັກ ລອງຈ້ຳເບິ່ງ ເຂົ້າໜຽວມັນຮ້ອນ ເໝາະຂະໜາດ. ສຸດຍອດ. ຝາກກົດໄລ ກົດຕິດຕາມແດ່ເດີ ເພື່ອຊິມີຄລິບໃໝ່ໃຫ້ຕິດຕາມ.